ນ້ອງ ມື້ນີ້ເຮົາກໍມາເບິ່ງເຂົາເຈົ້າເປີດງານບຸນພັດສາດເຮືອນຫີນນະພີ່ນ້ອງ. ຄົນກໍບໍ່ໄດ້ຄ່ອຍຫຼາຍເນາະພີ່ນ້ອງ. ຄັນຂາຍເຄື່ອງຂາຍຂອງກໍບາງຮ້ານກໍທັນບໍ່ໄດ້ມາຊ້ຳເນາະ ແຕ່ວ່າເຂົາໝາຍໄວ້ແລ້ວເນາະ ເພາະວ່າເຂົາເຈົ້າເກັບຄ່າທີ່ຢາກແພງແດ່ເນາະ. ນີ້ເນາະ ຂະບວນຟ້ອນກໍມີຫຼາຍບ້ານ ມີຫຼາຍໂຮງຮຽນເນາະ ມາຮ່ວມ. ເຂົາເຈົ້າຕີກອງພີ່ນ້ອງ. ນີ້ເນາະ ນ້ອງໆ ນັກຮຽນເຂົາເຈົ້າມາຟ້ອນ. ປະທານຜູ້ໃດ ເວລາເນາະ ຈັບດີໆ ຈັບມັນໂດນ ຈັບດີໆ ເພາະວ່າສິລະປະນີ້ກໍບໍ່ທຳມະດາ. ອັນພ້ອມແລ້ວບໍ່ນີ້? ອັນກອງໃຫຍ່ມີຜູ້ດຽວຕີ ກອງນ້ອຍສອງຄົນຕີ. ເອົາ ຕໍ່ໄປເຮົາຈະໄດ້ຊົມສິລະປະການຕີກອງຈິນຈາກບ້ານເຮືອນຫີນ. ເຊີນປະທານຊົມໄດ້. ເອົາຈົນຍອມ. ເອົາສຽງຕົບມືດັງໆໃຫ້ແດ່ບັນດາທ່ານ. ໂອ້ຍ ຕີກອງຕີເອົາຈົນຄົນຕີຍອມເນາະ. ຜູ້ໃດຍອມກ່ອນແມ່ນຜູ້ນັ້ນ. ເນາະ ກະທົບລົງໜອງໄມ້ເນາະ. ລູກສືບທອດວັນນະຂອງປະເທດຊາດບ້ານເມືອງ ສ້າງໄວ້ໃນອະນາຄົດຂ້າງໜ້າ. ມີແຕ່ຜູ້ທີ່ຈົບງາມໆ ຜູ້ຮຽນເກັ່ງໆເດ້ນີ້. ປີ 2025 ນີ້ເປັນປີທີ່ສຳຄັນ ທັງທົ່ວໄທແຖວໄທ ທົ່ວກອງທັບທົ່ວປວງຊົນ ແຂ່ງຂັນຂະຫຍັນຕັ້ງ ຮ່ວມພຳພາກັນສ້າງ ຜົນງານງາມຕາມໜ້າທີ່ ມີຜົນສຳເລັດນ້ອງ ເປັນຂອງຕ້ອນໃຫ້ແກ່ງານ. ເຮີຍະ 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 ເຮີຍະ. ຮັດເປັນຫຼາຍແຖວ ເຮັດເປັນຫຼາຍແຖວເຈົ້າ ເຮັດເປັນຫຼາຍແຖວເດີ ລຽນກັນ ເຮັດໃຫ້ເປັນແຖວ ໃຫ້ເປັນລະບຽບຮຽບຮ້ອຍ ເວລາເຂົ້າພາບ ຖ່າຍຮູບຖ່າຍພາບ ອອກໂທລະພາບແຫ່ງຊາດລາວ ມັນຊິງາມເນາະ ເອົາມາ ມາລູກມາ ພຸ້ນ ເຂົ້າໄປທາງພຸ້ນ ບໍ່ສອນເອົາບໍ່ ອັນນັ້ນນະ ນາງສາວອຸ້ມຂັນໝາກເບັງກໍມາທາງໜ້າພີ້ເດີລູກເດີ ມາທາງໜ້າຊານເນາະ ອັນກະທະຫານເຮົານີ້ກະຫຼາຍ ເກືອບວ່າ 100 ທະຫານມື້ນີ້ ທະຫານອົງຄະລັກເນາະ ໃນການກໍ່ສ້າງປາສາດເຮືອນຫີນ ປາສາດເຮືອນຫີນກໍເປັນມໍລະດົກແຫ່ງຊາດປະຈຳຊາດຂອງພວກເຮົາເນາະ ເຊິ່ງໄດ້ຮັບຮອງໃນວັນທີ 29 ທີ່ຜ່ານມາ. ຊຸມນີ້ໄປຊິແຕ່ງນະ ຮະ ຊຸມນີ້ໄປແຕ່ງນະ ເອົາ ປິ່ນໜ້າໄປທາງພຸ້ນລູກ ທາງປະທານເພິ່ນພຸ້ນເດີ ລຽນໃຫ້ງາມໆລູກ ລຽນໃຫ້ງາມໆ ອາກາດກະບໍ່ເຍອະດອກເນາະ ອົກຊີກະຫຼາຍຢູ່ມື້ນີ້ ຊິບໍ່ເປັນຫຍັງດອກ ລະດູນີ້ກະເປັນລະດູທີ່ໃບໄມ້ປົ່ງໃບ ກໍບໍ່ຢາກຫຼວງຫຼາກຫຼາຍປານໃດດອກ ອົກຊີກະຫາກມີເນາະ ກໍບໍ່ເປັນຫຍັງ ມື້ນີ້ກະກຽມ ບັນດາທ່ານແຂກຜູ້ມີກຽດທັງໝົດ ຮ່ວມພິທີລັດທອງ ເຈົ້າ ອັນຊິຫຍັບໆກໍໄດ້ລູກ ຊິຫຍັບໆ ຖອຍຫຼັງໜ້ອຍໜຶ່ງ ຖອຍຫຼັງ ຫາມອອກມາທາງໜ້າພິທີ ຫຼັງຈາກຫາມອອກມາແລ້ວ ຫາມເຂົ້າອີກໄດ້ ມັນຊິໄດ້ສະແດງສິລະປະວັນນະຄະດີຕື່ມອີກ ເຈົ້າ ກຳລັງຊິ ເອົາມາຕໍ່ໜ້າພິທີ ເພິ່ນວ່າເອົາມາຕໍ່ໜ້າພິທີ ກຳລັງເພິ່ນຊິ ເພິ່ນຢາກໃຫ້ເຫັນປ້າຍ ເປັນປ້າຍໂຄສະນາເນາະ ການທ່ອງທ່ຽວ ເພາະວ່າປາສາດເຮືອນຫີນເພິ່ນກໍໄດ້ປະກາດເປັນມໍລະດົກແຫ່ງຊາດລະດັບຊາດ ໃນວັນທີ 29 ມັງກອນ ມັງກອນປີ 2026 ທີ່ຜ່ານມາ ພ້ອມດຽວກັບເມື່ອເປີດງານບຸນນະມັດສະການພະທາດໂພນ ອົງສັກສິດຂອງເມືອງໄຊພູທອງຂອງພວກເຮົາເນາະ ມາມື້ນີ້ກະຮອດເດືອນສີ່ເພັງ ຊາວເມືອງໄຊພູທອງຂອງພວກເຮົາ ມີສອງສະຖານທີ່ເປີດງານເນາະ ທີ່ນັ້ນກະສະຖານທີ່ທ່ອງທ່ຽວ ອັນສິ່ງທີ່ສັກສິດເນາະ ແລະ ສັກກາລະບູຊາຂອງຊາວເມືອງໄຊພູທອງ ກໍຄືແຂວງສະຫວັນນະເຂດທົ່ວປະເທດ ພ້ອມດ້ວຍພີ່ນ້ອງຊາວຕ່າງປະເທດ ເຈົ້າ ເອົາ ພ້ອມກັນນັບເດີ ພ້ອມກັນນັບເນາະ ເຈົ້າ ເອົາ ເຊີນຮ່ວມພິທີ ອັນນ່າ ທາງອັນນ່າ ເຊີນ ໃຫ້ແດ່ ເດນໄຊ ອັນນ່າ ເຮຍວາສະໜາ ເຊີນ ທ່ານອຸ້ຍ ແພງມີໄຊ ເຊີນທາງຈາກເມືອງສົງຄອນ ທາງປະທານແນວເຮົາ ອະນຸຍາດເນາະ ທາງຄະນະຈັດຕັ້ງ ອະນຸຍາດບາງຄຳເດີ ເນາະ ເຈົ້າ ຟ້າວເດີ ເຈົ້າພາບຈັດແຈງງາມໆຊິກ່ອນເນາະ ເຮັດໃຫ້ ເພື່ອລົງສື່ສັງຄົມ ເຮັດໃຫ້ຊື່ສຽງຂອງປາສາດເຮືອນຫີນເຮົານີ້ກ້ອງໄກໄປໃນລະດັບໂລກເນາະ ຫຼືວ່າລະດັບທ້ອງຖິ່ນ ລະດັບຊາດພຸ້ນແຫຼະເນາະ. ເອົາ ຕຽມ ພ້ອມແລ້ວເນາະ ສະຖານທີ່ເວທີ ເຈົ້າ ເອົາ ຕຽມ ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໄຊໂຍ ໄຊໂຍ ໄຊໂຍ. ເອົາ ກໍຖືວ່າງານເປີດຢ່າງເປັນທາງການແລ້ວ ງານບຸນປາສາດເຮືອນຫີນປະຈຳປີ 2026 ຖືວ່າກະເຊີນຊວນບັນດາຍາດຕິພີ່ນ້ອງ ນັກທຸລະກິດ ພໍ່ຄ້າຊາວຂາຍເນາະ ກະມາຮ່ວມຈັບຈອງເປັນເຈົ້າຂອງໄດ້ສະຖານທີ່ຄ້າ ສະຖານທີ່ຂາຍເນາະ ເອົາຖ່າຍຮູບຮ່ວມ ເປັນສັນຍະລັກເນາະ ແຫ່ງ ມານີ້ກໍ ມສ ນບ ເນາະ. ຖືວ່າເປັນ ມສ ຢູ່ທາງທິດໃຕ້ຂອງເມືອງໄຊພູທອງ ຕໍ່ກັບເມືອງສົມພອນ ເປັນ ມສ ຊາຍແດນເນາະ ລະຫວ່າງເມືອງສົມພອນກັບເມືອງໄຊພູທອງເນາະ. ຂໍສຽງຕົບມືຕ້ອນຮັບຄະນະບົດຟ້ອນຈາກ ມສ ນາບໍ່. ອັນບໍ່ຕົບມືໃຫ້ຍ່າງອອກຍ່າງເຂົ້າບໍ່ລູກ? ເອົາ ເພິ່ນໄປຕັ້ງຫຼັກໃໝ່ເນາະ. ເອົາ ເຊີນຮັບຊົມໄດ້ບາດນີ້.